ຕົວບໍ່? ຕາໂອ ຕາໂອ ເອົ້າ ໜາວເມື່ອຍ. ໜາວເມື່ອຍ. ຢູ່ໃນຖ້ຳເນາະ ຢູ່ໃນຖ້ຳນີ້ກໍບັນຍາກາດແບບນີ້ເນາະ ມີຖ້ຳ ຖ້ຳນ້ຳລອດເນາະ ເມື່ອກີ້ລອຍຂຶ້ນມາເນາະ. ບັນຍາກາດນີ້ງາມເລີຍນີ້ນະ ກຳລັງເຂົ້າມາອະນາໄມເນາະ ເຂົ້າມາອະນາໄມ ເພາະວ່າກຽມຕ້ອນຮັບປີໃໝ່ເນາະ. ຕອນນີ້ເຂົາເອົາມາອະນາໄມໃນຖ້ຳເນາະ ເພື່ອຕ້ອນຮັບຫຼິ້ນປີໃໝ່ລາວເຮົານີ້ເນາະ. ລອງເບິ່ງເນາະວ່າຈະມີໃຜເຂົ້າມາເນາະ. ງາມເລີຍແຫຼະນີ້. ຈະເຂົ້າຖ້ຳຕົວນີ້ນະ ຢູ່ໃນນີ້ມີຖ້ຳອີກອັນໜຶ່ງ ແຕ່ຈະເຂົ້າໄປ ຮອບແລ້ວນີ້ຂຶ້ນອັນນີ້ເນາະ ຂຶ້ນໄປເບິ່ງອັນໜ້າຜາງາມ ຢູ່ໃນຖ້ຳ ຖ້ຳທີສອງນີ້ເນາະ ເພິ່ນວ່າມີນ້ຳຕົກເນາະ ນ້ຳຕົກ ອີ່ຫຍັງ ເພິ່ນເອີ້ນຖ້ຳນ້ຳຕົກຫວາເນາະ. ດຽວຖ້າເບິ່ງເນາະ ດຽວບ່າວຮີດຈະພາເຂົ້າໄປເບິ່ງເນາະ. ກັບທີມງານເນາະ. ໂອ້ ງາມເລີຍ ໜ້າຜາເນາະ ຫຼືວ່າໜ້າຖ້ຳງາມເລີຍ ມັນມີຫີນຍ້ອຍເນາະ. ນີ້ນະ ໜ້າຖ້ຳແບບນີ້ເນາະ ໜ້າຖ້ຳທີສອງ ບັນຍາກາດກໍຈະປະມານນີ້ເນາະ ຊົມປ່າໄມ້ເນາະ ຕົ້ນໄມ້ໃບຫຍ້າຂຽວງາມລົງມາ. ຢູ່ລຸ່ມນີ້ເປັນຖ້ຳ ຖ້ຳໜຶ່ງ ແລ້ວນີ້ເປັນຖ້ຳສອງ ນີ້ມີຫີນຍ້ອຍເນາະ ລົງມາ ງາມ. ຮາຍ ສະບາຍດີ ນີ້ຮາວຊາວໂລກເນາະ ມື້ນີ້ມາພົບກັບບ່າວຫີນເນາະ. ມື້ນີ້ບ່າວຫີນຈະມາ ພາມາເບິ່ງຖ້ຳເນາະ ຖ້ຳນ້ຳລອດ ຖ້ຳນ້ຳລອດ ບ້ານສົມສະຫວັດ ເມືອງວັງວຽງເຮົາເນາະ. ເປັນ ໄວໆນີ້ເນາະ ຈະເປີດເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງວັງວຽງເນາະ ແຕ່ວ່າບໍ່ຮູ້ວ່າຈະເປັນໄປໄດ້ຫຼືບໍ່ເນາະ ກະຈະລອງເບິ່ງເນາະ ກະຍັງທົດລອງຢູ່ໃນຊ່ວງທົດລອງເນາະ. ແຕ່ໃຜທີ່ຢາກມາທ່ຽວຊົມກ່ອນເປີດເປັນທາງການເນາະ ກະສາມາດທ່ຽວໄດ້ເນາະ. ກະຜູ້ທີ່ຢາກມາກະຕິດຕໍ່ມາທາງເຟສບ່າວຫີນເນາະ ປະສານນຳອົງການຈັດຕັ້ງບ້ານເນາະ ແລ້ວຈະໃຫ້ຈັດຕັ້ງບ້ານຫັ້ນພາໄປເນາະ ເພາະວ່າບ່າວຫີນກະບໍ່ຊຳນານທາງນະເນາະ. ສະນັ້ນຖ້າວ່າໃຜທີ່ຢາກມາເນາະ ຈະສາມາດຕິດຕໍ່ຫາບ່າວຫີນໄດ້ ແລ້ວບ່າວຫີນກໍຈະປະສານຫາຈັດຕັ້ງບ້ານ ເພິ່ນຈະຈັດໜ່ວຍງານໄປເນາະ ນຳພາໄປຫັ້ນແຫຼະເນາະ. ດຽວບ່າວຫີນຈະພາໄປໃນຖ້ຳຕົວນີ້ເນາະ ໃນຖ້ຳຕົວນີ້ ເປັນຖ້ຳທີສອງເນາະ. ເມື່ອກີ້ນີ້ບ່າວຫີນອອກຢູ່ລຸ່ມນີ້ເປັນຖ້ຳທີໜຶ່ງເນາະ. ນີ້ເນາະ ຖ້ຳເນາະ ຍ່າງເຂົ້າມາໃນຖ້ຳກໍຈະປະມານນີ້ເນາະ ຍັງບໍ່ທັນໄດ້ສ້ອມແຊມເນາະ ກຳລັງຢູ່ໃນລະຫວ່າງການ ອີ່ຫຍັງ ບຸກເບີກເນາະ. ເດ້ ອັນນີ້ທີມງານທີ່ມາບຸກເບີກນຳກັນເນາະ. ອັນນີ້ກໍຢູ່ໜ້າຖ້ຳ ໜ້າຖ້ຳ ເປັນຖ້ຳນ້ຳລອດເນາະ. ນີ້ໆໆ ມາຕາມນີ້ເລີຍ ງາມເລີຍແຫຼະນີ້. ໂອ້ ງາມເລີຍ ເປັນອີ່ຫຍັງ ເປັນຊັ້ນ ເປັນຊັ້ນເນາະ. ຖ້າໃຜຍັງບໍ່ທັນເຄີຍມາເນາະ ກະເປີດໃຈມາເນາະ. ຖ້າວ່າ ເຖິງວ່າຍັງບໍ່ທັນເປີດເປັນທາງການເນາະ ຫຼືວ່າຫຼັງເປີດເປັນທາງການ ກໍສາມາດມາໄດ້ເນາະ ເປີດໃຈມາແຫຼ່ງທ່ອງທ່ຽວແຫ່ງໃໝ່ເນາະ. ຕອນນີ້ກໍເຂົ້າໄປໃນຖ້ຳຕອນນີ້ເນາະ ມານຳ ນີ້ຫວາ ງາມພຸ້ນແຫຼະເນາະ ງາມເລີຍແບບນີ້ ແຕ່ວ່າກະຍັງຢູ່ໃນລະຫວ່າງການບຸກເບີກຢູ່ເນາະ. ໂອ້ ໃນນີ້ງາມ ຍອມຮັບວ່າງາມເລີຍ ທຸກຖ້ຳນະ ທຸກຖ້ຳ ບໍ່ມີບ່ອນໃດດອກວ່າບໍ່ງາມ. ໂອ້ ງາມ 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 ນີ້ເດ້ ໂອ້ ນີ້ນະ. ນີ້ເປັນຊັ້ນ ເປັນຊັ້ນ ເປັນອີ່ຫຍັງ ຂີ້ເຈຍບໍ່? ອັນຫີນປູນຍ່ອຍເນາະ ຫີນຍ່ອຍລົງມາ ເກາະໂຕມາເປັນແບບນີ້ນະ. ນີ້ນ້ຳຕົກນະ ມີນ້ຳຕົກຢູ່ໃນນີ້. ໂອ້ ຄັກ ນີ້ ຢູ່ເທິງນີ້ມີຮູເນາະ ສົ່ງແສງສະຫວ່າງໃຫ້ເບິ່ງ. ໂອ້ ນ້ຳຕົກ ມີນ້ຳຕົກ ງາມ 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 ງາມ. ຍັງຢູ່ໃນລະຫວ່າງການບຸກເບີກເນາະ ເຂົ້າມາອະນາໄມໃນຖ້ຳເນາະ ເພາະວ່າເປັນຖ້ຳນ້ຳຕົກເນາະ ຖ້ຳນ້ຳຕົກ ຖ້ຳນ້ຳລອດນີ້ແຫຼະເນາະ. ຢູ່ເທິງປາກຖ້ຳເນາະ ຢູ່ເທິງປາກຖ້ຳນີ້ ມີບ້ານອີກບ້ານໜຶ່ງເນາະ ແລ້ວກໍບໍ່ຮູ້ວ່າມັນມີງ່າໄມ້ຫຍັງຫັ້ນນະ ມັນຫັກລົງມາເນາະ ມັນໄຫຼລົງ ມັນຄ້າງຄາໄວ້ຢູ່ກາງຖ້ຳນີ້ນະເນາະ. ເຮົາກໍຕ້ອງໄດ້ເອົາອອກແດ່ເນາະ ອັນໃດທີ່ເຮົາສາມາດເອົາອອກໄດ້ ເຮົາກໍຈະເອົາອອກເນາະ ຄືຈັ່ງໃນນີ້ ເຫັນບໍ່ ທ່ອນໄມ້ເນາະ ທ່ອນໄມ້ທີ່ນ້ຳໄຫຼລົງມາເນາະ ມັນກໍຄ້າງໄວ້ແບບນີ້ ເຮົາຕ້ອງ ອັນນີ້ເຮົາບໍ່ສາມາດເອົາອອກໄດ້ເນາະ ເຮົາກໍບໍ່ເອົາອອກ ສ່ວນອັນທີ່ເຮົາສາມາດເອົາອອກໄດ້ ເຮົາກໍຈະເອົາອອກເນາະ ເດ້ ທີມງານເນາະ. ໂອ້ ງາມເລີຍ ເປັນແກ້ງເນາະ ເປັນແກ້ງສ່ອງແສງລົງມາ. ເຂົ້າໄປອີກເນາະ. ດຽວຈະເຂົ້າໄປເບິ່ງຕາເຈຍເນາະ ເບິ່ງຕາເຈຍຢູ່ໃນ ເຮົາເບິ່ງເນາະວ່າຈະເຫັນຕາເຈຍຫຼືບໍ່ເນາະ. ງາມ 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 ເຫັນບໍ່? ງາມ. ໂອ້ ຍັງມີອີກເນາະ. ເສຍດາຍມັນມີນ້ຳໄຫຼນະ ບໍ່ທັນນີ້ຈະເປັນນ້ຳແລ້ງຫັ້ນເນາະ ຖ້ຳແລ້ງຫັ້ນນະ ຄັກນະ ອັນນີ້ເປັນຖ້ຳນ້ຳເນາະ. ໂອ້ ງາມເລີຍນີ້ ເຫັນບໍ່ ຫີນຍ້ອຍເນາະ ຫີນຍ້ອຍແບບນີ້ນະງາມ. ໂອ້ ແມ່ນຫຍັງ? ກະທິງ ອັນນັ້ນນະ ຄາຣາບາວ. ນີ້ມີຕົວເຈ້ຍດ້ວຍເນາະ ຮັງຕົວເຈ້ຍກໍມີ ນີ້ໆ ມັນບິນໄປບິນມານີ້. ອັນນີ້ນ້ອງແອນຕິ? ໂອ້ຍ ນີ້ບຸຍຕອນນີ້. ເນາະ ຕົວເຈ້ຍນ້ອຍ ບ່ອນດຳໆ ຫັ້ນນະ. ແມ່ນຫຍັງ? ນີ້ມີຕົວເຈ້ຍເດ້ ບິນໄປບິນມາເນາະ ຕົວເຈ້ຍເນາະ. ເຢັນ. ມາຫາຕົວເຈ້ຍ ໂອ້ ນີ້ໆ ຕົວເຈ້ຍບິນໄປບິນມານີ້ນະ ແຕ່ບໍ່ຮູ້ວ່າຢູ່ໃນກ້ອງນີ້ຈະເຫັນຫຼືບໍ່ເນາະ. ນີ້ ເດ້ໆ ບັກຫຼາຍໆ ນີ້ນະ. ງາມ ງາມ ງາມ. ມີຮູໄດ້ໜຶ່ງ ແຕ່ມີໝອກບໍ່ ຫຼືວ່າຄວັນອີ່ຫຍັງ ໝອກອະໄລຂີ້ເຝື້ອວະ ໜ້ອຍໜຶ່ງຢູ່ນີ້. ໂອ້ ນີ້. ເປັນຖ້ຳນ້ຳລອດນະ ຄັນເປັນຖ້ຳແຫ້ງນີ້ຄັກແນ່ເນາະ. ແຕ່ມັນມີຂີ້ເຝື້ອຢູ່ທີ່ນີ້ ຫຼືວ່າຄວັນເນາະ. ອຸ້ຍ. ໂອ້ ມີໝອກມີຄວັນຫວາ ຫຼືວ່າເປັນຂີ້ເຝື້ອຫວາ? ເດ້ ງາມເລີຍ ງາມເລີຍ. ແຕ່ບໍ່ຮູ້ວ່າຢູ່ໃນນີ້ຈະເຫັນຫຼືບໍ່ເນາະ. ນີ້ ໃກ້ຈະຮອດຖ້ຳນ້ຳຕົກແລ້ວ ໃກ້ຈະຮອດນ້ຳຕົກແລ້ວ. ອັນນີ້ກໍເປັນຖ້ຳຫັ້ນແຫຼະ ແຕ່ວ່າເປັນຖ້ຳນ້ຳຕົກເນາະ. ດຽວຈະໄປຮອດນ້ຳຕົກກ່ອນ. ນີ້ໄດ້ຍິນສຽງນ້ຳຕົກເລີຍ ກໍຈະຮອດແລ້ວລະບໍ? ນີ້ກໍມາຮອດນ້ຳຕົກແລ້ວເນາະ ຮອດນ້ຳຕົກແລ້ວນະ. ດຽວຈະພາໄປເບິ່ງກະເຈຍ ຮອດຕາເຈຍເນາະ ນີ້ເດ້. ລະຫວ່າງອັນຍ່າງເນາະ ກະຍັງລຸງລັງເນາະ. ກະຍັງລຸງລັງຢູ່. ມີຂີ້ເຈຍນີ້ ຂີ້ນົກ ຂີ້ເຈຍ. ແມ່ນຕາເຈຍບິນໄປບິນມາຢູ່ເທິງເນາະ. ໂອ້ ໂອ້ ເຈຍຫຼາຍເດ້ ນີ້ໆ ໂອ້ ບັກຫຼາຍໆນີ້ນະ. ໂອ້ ເຫັນບໍ່? ຂີ້ມັນຢູ່ລຸ່ມນີ້ ເຫັນບໍ່? ຂີ້ມັນອະຍະຢູ່ລຸ່ມນີ້. ໂອ້ ຫຼາຍໆໆ ເດ້ ຕົວນີ້ນະ ເດ້ ຫ້ອຍຫົວຢູ່ນີ້ນະ. ໂອ້ ບັກຫຼາຍໆ. ອັນນີ້ກໍ ນີ້ເນາະ ເຮົາກໍເຄີຍເຫັນເນາະ ຕາເຈຍຢູ່ໃນຖ້ຳແບບນີ້ນະ. ນີ້ ໂອ້ ບັກຫຼາຍໆນີ້ນະ. ມັນແມ່ນຳເຊີຍກວ່ານະ ກວ່ານີ້ເລີຍ. ເຫັນບໍ່ເນາະ ຕາເຈຍນີ້ນະ ເຫັນບໍ່? ບ່ອນນີ້ນີ້ ບ່ອນຫຼາຍໆນີ້ ບ່ອນດຳໆນີ້ ເຫັນບໍ່? ມັນຄ່ອຍໆບິນອອກໂຕ ເຫັນບໍ່? ຄ່ອຍໆບິນຢູ່ນີ້. ເບິ່ງຂີ້ເຈຍ ອະຍະ ມານ້ຳຕົກນີ້ ຄ່ອຍໆໄປຕາມລຳດັບແດ່. ຕາເຈຍເນາະ ໂອ້ ຕາເຈຍນີ້ນະ. ສຸດແລ້ວ. ແຫມ ຂີ້ເຈຍ ຂີ້ເຈຍເຕັມ. ສຸດນີ້ເນາະ. ນີ້ນ້ຳຕົກ. ການເຂົ້າມາສຳຫຼວດໃນຖ້ຳນີ້ເນາະ ກະຈະມາຮອດແຕ່ນ້ຳຕົກນີ້ເນາະ ເຫັນບໍ່? ນ້ຳຕົກທາງຫຼັງນີ້ ເຫັນບໍ່? ກະຈະກັບໄປແລ້ວເນາະ ເພາະວ່າເພິ່ນວ່າຂຶ້ນໄປເທິງນີ້ກະຍັງຂຶ້ນໄດ້ຢູ່ ແຕ່ວ່າຍັງສ່ຽງຢູ່ເນາະ ເພິ່ນຍັງບໍ່ທັນພາເຂົ້າໄປເທື່ອເນາະ. ດຽວຈະພາ ຫຼັງຈາກທີ່ຫຼາຍໆຄົນມາກໍໜ້າຈະພາຂຶ້ນໄປເທິງເນາະ ເພາະວ່າຍັງມີທາງເຂົ້າອີກຢູ່ເນາະ. ໄປ ກັບໄປບັດນີ້ນະ ເຂົ້າມາກໍເລິກເຕີບຢູ່ນີ້. ງາມ ງາມທຳມະຊາດສ້າງໃຫ້ເນາະ.